ຄວາຍເຂົ້າລັກເຂົ້າຄອກຍາມຕອນແລງເດ້ທຸກຄົນ ເຂົາເຈົ້າຕ້ອງຝາກໄວ້ຢູ່ໃນເຮືອນເຂົາເຈົ້ານີ້. 40 ບໍ? ໜັກກະມວຍລະໄມ່ຕໍ່ລະ. ເອົາ ສະບາຍດີທຸກຄົນ ສະບາຍດີຍາມຕອນແລງເລີຍທຸກຄົນເອີຍ. ຕອນນີ້ນະ ຕອນນີ້ເວລາ 17 ໂມງກັບ 21 ນາທີທຸກຄົນ. ຕອນນີ້ອ້າຍເຄມາຢູ່ບ້ານນີ້ແຫຼະທຸກຄົນເອີຍ ມາສາກພາວເວີແບັງນະ ຢູ່ເຮືອນນ້າບ່າວອ້າຍເຄ ຫຼືວ່າເຮືອນນ້ອງອ້າຍເຄທີ່ເຄີຍສາກມາຢູ່ບ້ານນີ້ແຫຼະທຸກຄົນເອີຍ. ແລະຕອນນີ້ອ້າຍເຄຈະໄດ້ພາທຸກຄົນນະ ວິດີໂອນີ້ກໍຈະໄດ້ພາທຸກຄົນໄປຮັບຊົມວິຖີຊີວິດຊາວບ້ານໃນຍາມຕອນແລງຄືເກົ່າເລີຍທຸກຄົນນະ ວ່າເຂົາເຈົ້າຈະເຮັດອີ່ຫຍັງແດ່ນະ. ມີຜູ້ສາວບໍ່ຍາມຕອນແລງ? ຮະ? ຜູ້ສາວກຳລັງຂຶ້ນແຕ່ອາບນ້ຳເລີຍເດ້. ໂອ້ຍ ຍ່າງມາ. 4 ໂມງ 5 ໂມງ ເຂົາເຈົ້າຈະລົງອາບນ້ຳເດີທຸກຄົນນະ. ດຽວອ້າຍເຄກໍຈະຢູ່ຈຸດນີ້ແຫຼະ. ເຂົາເຈົ້າຂຶ້ນແຕ່ອາບນ້ຳນະ. ຍາມຕອນແລງເຂົາເຈົ້າເຫັນອ້າຍເຄ ເຂົາເຈົ້າບາງຄົນກໍອາດຈະຫຼີກໜີກ້ອງນະທຸກຄົນ. ນີ້ຄືທໍ່ຟີລອຍຫ້ອງນ້ຳ ໝາກມ່ວງທີ່ອ້າຍເຄເຄີຍກິນໝ້ຽງໃນຊ່ວງໝາກມ່ວງກຳລັງເປັນ. ຕອນນີ້ໝາກມ່ວງກຳລັງຊິສຸກເລີຍນະ ໜ່ວຍນັ້ນສຸກແລ້ວ ໜ່ວຍນັ້ນທຸກຄົນ. ໜ່ວຍນີ້ກໍສຸກນະ. ຢູ່ບ້ານຄືເກົ່ານະທຸກຄົນເອີຍ. ນີ້ແຫຼະບັນຍາກາດໃນຍາມຕອນແລງທີ່ໝູ່ບ້ານຊົນນະບົດນະ ຢ່າງທີ່ທຸກຄົນໄດ້ເຫັນແບບນີ້ແຫຼະ. ໂອ້ ນ້ອງເຄິ່ງກວາຍປະດາວະ? ຮະ? ເອີຍ ຂຶ້ນແຕ່ອາບນ້ຳເລີຍເນາະ. ເອົາ ຈຸດເກົ່ານະທຸກຄົນເອີຍ. ຖ້າອ້າຍເຄມາໝູ່ບ້ານນີ້ກໍຕ້ອງໄດ້ມາຢູ່ຈຸດນີ້ນະ. ນີ້ແຫຼະ ມັນເປັນຈຸດທີ່ຮົ່ມເຢັນດີເດ້ ແລະກະທາງພຸ້ນສຽງຄົນຊົນລະວົນກໍຄືເຂົາເຈົ້າເຕະຕໍ່ເດ້ນະ. ການເຕະຕໍ່ນີ້ບໍ່ພາດ ທຸກໆຕອນແລງເລີຍ ເຂົາເຈົ້າລົງເຕະຕະຫຼອດທຸກຄົນນະ. ອັນນີ້ບ່ອນເຂົາເຈົ້າຜັດຂີ້ແກບ ຜັດຂີ້ແກບຜັດຫຍັງນະ. ເວລາຊິຕຳເຂົ້າ ຫຼືເວລາສີເຂົ້ານະ ເຂົາເຈົ້າຕ້ອງໄດ້ຜັດອອກຂີ້ແກບກ່ອນ ຈຶ່ງໄດ້ເຂົ້າໄປໂຮງສີນະທຸກຄົນ ເຂົ້າໄປສີນະ. ແລ້ວອັນຈຸນີ້ ຈຸທີ່ໄປເກັບກູ້ຂີ້ແກບ ແລະກະເຂົ້າທີ່ຕົກຫຼົ່ນນະ ເຂົາເຈົ້າຈຸນີ້ແຫຼະ ເກັບກິນທຸກຄົນເອີຍນະ. ບັນຍາກາດຕອນແລງເດ້ທຸກຄົນເອີຍ ຕາເວັນກະກຳລັງຊິຕົກດິນຄຶ້ມໆເລີຍຕອນນີ້ນະ. ໂອ້ ຜູ້ສາວ ຜູ້ສາວຫຼົບໜີກ້ອງເດ້ທຸກຄົນ. ສາວນ້ອຍເດ້ນີ້. ໂອ້ຍ ປາໂຕ ແບ້. ໂອ້ ບ່ອນເຂົາເຈົ້າເຮັດໜໍ່ໄມ້ ບ່ອນເຂົາເຈົ້າເຮັດໜໍ່ໄມ້ເດ້. ໂອ້ ໝູ່ບ້ານນີ້ກໍຫາກະເຫັນ ຫາກະເຫັນເຂົາເຈົ້າເຮັດໜໍ່ໄມ້ທຸກຄົນ. ຮະ? ເອີຍ ໂອ້ໂຫ ໂອ້ໂຫ ລະວັງເຫຍເອີຍ. ກຸຍ ໂອ້ ເຂົາເຈົ້າເຮັດ ອ້າຍເຄເພິ່ງມາໝູ່ບ້ານນີ້ຫາກະເຫັນທຸກຄົນເອີຍ. ມາຫຼາຍເທື່ອຢູ່ ແຕ່ວ່າມາບໍ່ຮອດຈຸດນີ້ນະ. ມາເທື່ອນີ້ອາດຈະເຫັນໜໍ່ໄມ້ເກືອບຊິແຫ້ງໝົດແລ້ວ ທຸກຄົນເອີຍ. ຮະ ນີ້ ເຕະ. ກອດບໍ່? ກອດບໍ່ເຕະ? ໂວ້ ໂອ້ ໂອ້ ຄົນຫຼໍ່ ແກ້ເສື້ອ. ໂອ້ ບໍ່ໄດ້ເຕະກະຕໍ້ບໍ່ເຮົາ? ເຮົາຊິໄປເບິ່ງເຂົາເຈົ້າເຕະນະ. ມາຢູ່ນີ້ກໍບໍ່ໄດ້ພາດ ເຂົາເຈົ້ານີ້ເຕະກະຕໍ້ ຕ້ອງໄດ້ເບິ່ງນະທຸກຄົນ. ເຂົາເຈົ້າລົງເງິນລົງຫຍັງເດ້. ຕຸ້ມ ໂອ້ ບາໂທ້ ນີ້ແມ່ນ ບໍ່ເຫຍລະ ບໍ່ເຫຍນະ ບໍ່ເຫຍ. ໂອ້ ຕຸ້ມ ກົບ ໂອ້ ໄວ ໄວ ຕຶງ ຕຶງ ຕຶງ. ມາ ມາ ແຊະລາຍເຊັນເບຍ. ຕຸ້ມ ຢຽບ ເອີ ຕຸ້ມ ກົບຊະ ເອີ ລັອກ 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 ເກົາຫຼີ ເກົາຫຼີ ຕຸ້ມ. ຕຸ້ມ ຕຸ້ມ ເອີ ເຊັດກະແຣນຍະຍ້າຍເຕະ. ຕຸ້ມ ມາ. ຕຸ້ມ ແມະ ເອີ ໂອ້ຍ ເກືອບ ເອີ ລູກກົບຢາເຢິງນະ ເອີ. ເຊຍຢ່າລັອກກະແນນທັກນະ ໄປກວາຍເຕຍ. ເອີ ເຊຍ ກູກໍໃຫ້ລູກກະແນນ ກູກໍໃຫ້ລູກກະແນນ. ຕຸ້ມ ມາ ເອີ ໂອ້ ນ້ອງດອກສາ ຕ້ອງມີຄົນໄປເກັບ. ຂະໜາດກະຕໍ່ໄປເບື້ອງນີ້ ເຮົາກໍຊິໄປເກັບໃຫ້ເຂົາເຈົ້າດອກ. ມາ ໂອ້ ທາງນີ້ກໍກຳລັງເຕະ ກຳລັງຊ້ອມນະ. ຖ້າວ່າເພື່ອຊິຮອດ 14 15 ປີ ອາດຈະໄດ້ເກັ່ງເຕະ ເກັ່ງຄືນເຕະ ເກັ່ງຫຍັງທຸກຄົນ. ຕຸ້ມ ມາເດີ ລົດຕູ້ ງາມໆ. ໂອ້ ງາມເສີຍ. ເອີ ໂອ້ຍ ກວຍໄດ້ ກວຍໄດ້. ໂອ້ ໂອ້ຍ ງາມ ງາມ ງາມ. ປານຫາງຢາມີແຕ່ເຕະ. ແກະຄວາຍ. ຈູງຄວາຍເຂົ້າລັກເຂົ້າຄອກຍາມຕອນແລງເດ້ທຸກຄົນ ນ້ອງເພິ່ນນະ. ອ້າຍເຄກໍຢູ່ມຸມນີ້ແຫຼະ ດຽວຊິຍ່າງນຳຫຼັງນ້ອງເພິ່ນນະ. ທຸກຄົນໜ້າຈະເຄີຍເຫັນນະ ຢູ່ໃນໝູ່ບ້ານເຂົາເຈົ້າໄດ້ໄວ້ເຮືອຈັກ ຫຼືວ່າຈັກເຮືອ. ອັນນີ້ຄືຄິວຈັກເຮືອ ທຸກໆຫຼັງຄາທີ່ມີ ທຸກໆເຮືອນ ຫຼັງຄາເຮືອນທີ່ມີຈັກເຮືອ ເຂົາເຈົ້າໄປຫາຢູ່ຫາກິນ ແລ້ວເຂົາເຈົ້າຂີ້ຄ້ານຈະແບກເມືອເຮືອນ ແລ້ວເຂົາເຈົ້າຕ້ອງຝາກໄວ້ຢູ່ໃນເຮືອນເຂົາເຈົ້ານີ້ ອະຍະເລີຍ ເຕັມໄປດ້ວຍ. ຍ່າງເລາະໝູ່ບ້ານຍາມຕອນແລງ ທ່ຽວຊົມໝູ່ບ້ານຍາມຕອນແລງ. ໂອ້ຍ ໄດ້ພໍ້ຜູ້ສາວແລ້ວບາດນີ້. 40 ບໍ່? ສຳເລັດເຈີ ຖ່າຍຮອດກະດໍຈູນີ້ ສຳເລັດເຈີນະ. ໂອ້ ມຶງລຸເລີຍ ລຸ ນຳໄມ່ເຈິງຂອງນາວ ມານຳມາແຫຼະ. ປົວເຈີ ຄຸມເຈີ ມານຳ 50 ມື້ແຫຼະກະໄດ້ 5000 ມາມື້ແຫຼະ 4000 ສີ່ເຈັດ 280,000 ແປະ 280,000 ເອີຍ ແມ່ເຖົ້າເພິ່ນຖືກເລກ 4000 4000 ກັບ 1000 70,000 ກີບ ເຂົາເຈົ້າຂາຍຢູ່ບ້ານນະ 4000 ກໍຕ້ອງເລີຍ ສີ່ເຈັດກໍ 28,000 ກີບນະ. ດຽວອ້າຍເຄກໍຊິຍ່າງໄປມຸມເກົ່າມຸມເດີມແລ້ວທຸກຄົນ ເປັນມຸມທີ່ອ້າຍເຄເຄີຍຍ່າງແຫຼະ. ຖ້າວ່າຍ່າງບ່ອນຈຸດທີ່ບໍ່ເຄີຍຍ່າງ ອາດຈະແມ່ນເຂົາເຈົ້າເບິ່ງນະ ເຂົາເຈົ້າສົງໄສທຸກຄົນເອີຍ. ບ່ອນນີ້ເປັນບ່ອນເຂົາເຈົ້າໄດ້ປີ້ງຈາມປີ້ງຫຍັງ ແຕ່ຊ່ວງນີ້ເຂົາເຈົ້າບໍ່ໄດ້ປີ້ງຈາມເບິດ. ເງະເຈີບໍ່ມ່ອນ? ມ່ອນ ເງະເຈີຈາມເອັນ ເງະເຈີ. ເຮົາວ່າຊິຊື້ຈາມເອັນ ແຕ່ວ່າເບິດແລ້ວນະທຸກຄົນ. ດຽວເຂົ້າໄປຮ້ານຄ້າກ່ອນ. ຮ້ານອັນນີ້ນະ ເຂົາເຈົ້າໄປເປີດຢູ່ເຮືອນ ຂາຍເຄື່ອງຢູ່ເຮືອນເລີຍໄດ໋ນີ້. ມີນ້ຳມັນ ແລ້ວກະເຂົ້າໜອກເຂົ້າໜົມ. ດຽວອ້າຍເຄຊິເປີດຕູ້ແຊ່ກ່ອນທຸກຄົນເອີຍ. ເປີດຕູ້ ຂອງທີ່ອ້າຍເຄໄດ້ກິນຕະຫຼອດກໍຄືນີ້ແຫຼະ ຊາຂຽວໂອອິຊິ ທຸກຄົນເອີຍ. ລາຄາກໍ 12,000 ກີບນະ. ເອົາ ທຸກຄົນເອີຍ ນີ້ແຫຼະ ຕອນແລງນະ ແບບນີ້ແຫຼະ. ຍາລອງຈະວ່າຈັກຍາບໍ່? ນີ້ເຂົາເຈົ້າໄຖນາແລ້ວ ແລ້ວເຂົາເຈົ້າມາຈອດມາລ້າງເດ້ທຸກຄົນ. ຖ້າວ່າໄຖນາກໍຕ້ອງໄດ້ໃຊ້ຕີນເຫຼັກນະ. ຕອນນີ້ນະ ເຂົາເຈົ້າບໍ່ໄດ້ໄຖນາ ເຂົາເຈົ້າຈະໃສ່ຕີນອັນນີ້ທຸກຄົນ. ບໍ່ຄ່ອຍຈະເຫັນຜູ້ສາວເດ້ທຸກຄົນ. ຂຶ້ນ 13 ຄ່ຳໄດ້ນັ້ນ. ບັນຍາກາດຍາມຊ່ວງເວລາ 18 ໂມງ ກໍຄືເວລາ 6 ໂມງຫັ້ນແຫຼະທຸກຄົນ. ແບ້ກຳລັງຊິຫາຄອກຫາເຮືອນນະທຸກຄົນ. ນີ້ມັນຈະນອນບ່ອນນີ້ແບບນີ້ເລີຍ. ກົວະ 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 ກົວະ. ຖ້າວ່າຝົນຕົກ ມັນຈະຕົກລົງມາພີ້ ເອີ ນ້ຳຫຼາຍຢູ່. ມາຍ່າງຢູ່ນີ້ເລີຍ. ອັນນີ້ຄືກາງໝູ່ບ້ານເລີຍໄດ໋ນີ້ໄດ໋ທຸກຄົນ ກາງໝູ່ບ້ານເລີຍໄດ໋. ແຫ່ສາຍເສົາຕໍ ເສົາຕໍທີ່ເຂົາເຈົ້າບໍ່ໄດ້ໃສ່. ເຂົ້າເບິ່ງທີວີກ່ອນ ຂ້າມເຕີນີ້ກະ. ເສື້ອຊູມເດ້ ຊູມເອັດ. ບາງກອກ. ຫາທີ່ພັກ ຫາທີ່ນອນນະ ດຽວຈະຮອດ 7-8 ໂມງແລ້ວມັນຈະນອນເດ້. ຕອນນີ້ກໍ 18 ໂມງ ໃກ້ຊິເຄິ່ງແລ້ວເນາະທຸກຄົນເອີຍ. ຜູ້ສາວນຳບໍ່ຄ່ອຍຈະເຫັນເດ້ທຸກຄົນ. ເຈົ້າມາແຕ່ຫາປູຫາປາຫັ້ນແຫຼະ ເບິ່ນບໍ່? ໂດປູມ່ວງ ດອກຕະກາ ບໍ່ຕະໄກ. ເຈົ້າມາແຕ່ໄປຫາປາໄປຕີມອງຫັ້ນແຫຼະ. ໂອ້ ຮະ ທຸກຄົນເອີຍ ພຸ້ນ ຢູ່ພຸ້ນ ວິດີໂອນີ້ບໍ່ຄ່ອຍຈະມີຜູ້ສາວເດີທຸກຄົນເອີຍ. ຕະແລຈູເຕັມເປີດະບໍ່? ຕາງານປະນະ. ນີ້ຄົນຫຼາຍຢູ່ແທ້. ປອບແຫຼະ ວ່າ ໂອ້ ທຽບກໍ 2-3 ລ້ານ ຈະທຽບ ເຈົ້າໄປຈອມແບ້ ເຂົາເຈົ້າໄປຫາແບ້ຫາໝູໄດ໋. ເຕະແດງສາຍຮະ ຂຶ້ນ 13 ຄ່ຳ. ຖ້າສັບໄປເຖາະ ອິສະເລ ສະເລໄປຢາກ ລາລອຍ. ວິດີໂອນີ້ບໍ່ຄ່ອຍຈະມີຜູ້ສາວເລີຍນະທຸກຄົນ. ໂອ້ ເດັກຢູ່ເກາະທາງຫ້າງ ຢູ່ຕາມເທິງທາງຫ້າງ ກ່ອນເຄຍ ແລະ ເບິ່ງກອງເຊຍ. ຕອນນີ້ກໍຊິເຂົ້າຮ້ານຫວຽດ ເຂົ້າຮ້ານຫວຽດຄືເກົ່າ ເຂົ້າຮ້ານຫວຽດໃນຍາມຕອນແລງ ລູກຫວຽດ ກີເອີຍ ເອົາ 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 ເຈົ້າ ໂອ້ ເຈົ້າເປີດໄຟ. ເຂົ້າໄປຊື້ເກີບເດ້. ອາການເທົ່າເບີ 40. ຮ້ານໃຫຍ່ ຮ້ານໃຫຍ່ມັນຕ້ອງມີຄົນເຂົ້າຊື້. ເຖົ້າແກ່ກັບເຖົ້າແກ່ໃຫຍ່ ຊື້ໜໍ່ໄມ້ລາຄາມັນ. ຮ້ອນບໍ່ເຈຍບໍ່ກໍ? ນີ້ເຫັດ ອ້າຍເພິ່ນຊື້ນະ ໂລ 400,000 ໂລໜຶ່ງ 400,000 ກີບ. ໂອ້ ແມວຢ້ານ. ມາຮອດກາງຄືນເດ້ທຸກຄົນ ໄດ້ເຈີຜູ້ສາວມານັ່ງຫຼິ້ນໂທລະສັບ ງາມຫຼາຍ. ເອົາແມ່ຍີຕິລະ ບໍ່ ໂອ້ ເຕະກະໂມທຳບໍ່ ກະໂມທຳບໍ່ ກະໂມຕະລູ ດອຕຸເຈີບໍ່ ມາມາ ຮະ ອັນມຸຍລະ ດອ ດອລຶບບໍ່ ນຳ ມວຍນີ້ໄມ່ຕໍ່ມວຍໝໍເອີຍ ນະກະມວຍລະໄມ່ຕໍ່ລະ.